ລາຍການຂ່າວນະຄອນຫຼວງວຽງຈັນ. ລາຍການຂ່າວນະຄອນຫຼວງວຽງຈັນ. ສະບາຍດີທ່ານຜູ້ຟັງທີ່ເຄົາລົບ. ທີ່ນີ້ສະຖານີວິທະຍຸກະຈາຍສຽງນະຄອນຫຼວງວຽງຈັນ, ລາຍການຂ່າວນະຄອນຫຼວງວຽງຈັນ ປະຈຳວັນພຸດ ວັນທີ 10 ທັນວາ ປີ 2025 ເຊິ່ງມີຂ່າວທີ່ສຳຄັນມານຳສະເໜີ. ຕໍ່ໄປເຊີນທ່ານຕິດຕາມຮັບຟັງລາຍລະອຽດ. ຫວນຄືນມູນເຊື້ອວັນປະຫວັດສາດ ແລະ ປະດັບຫຼຽນກາລະນຶກ 50 ປີ. ກະຊວງວັດທະນະທຳການທ່ອງທ່ຽວຈັດປາຖະກະຖາເພື່ອສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວຄົບຮອບ 50 ປີ ຄືວັນທີ 2 ເດືອນທັນວາ ປີ 1975 ຫາວັນທີ 2 ທັນວາ ປີ 2025 ແລະ ວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ ຄືວັນທີ 13 ເດືອນທັນວາ ປີ 1920 ຫາວັນທີ 13 ເດືອນທັນວາ ປີ 2025 ເຊິ່ງໄດ້ຈັດຂຶ້ນໃນວັນທີ 8 ທັນວາ 2025 ທີ່ຫໍວັດທະນະທຳແຫ່ງຊາດ ໂດຍການເປັນປະທານຂອງທ່ານນາງ ສວນສະຫວັນ ວິຍະເກດ ລັດຖະມົນຕີກະຊວງວັດທະນະທຳ ແລະ ການທ່ອງທ່ຽວ, ມີບັນດາຮອງລັດຖະມົນຕີ, ພະນັກງານ, ອາວຸໂສບຳນານ, ຫົວໜ້າກົມ, ຮອງຫົວໜ້າກົມ, ສະຖາບັນ, ກອງ ແລະ ພະນັກງານເຂົ້າຮ່ວມ. ໃນໂອກາດນີ້, ທ່ານນາງ ສວນສະຫວັນ ວິຍະເກດ ໄດ້ຫວນຄືນມູນເຊື້ອ, ໄດ້ຍົກໃຫ້ເຫັນເຖິງວີລະກຳຄວາມອົງອາດກ້າຫານຂອງພັກປະຊາຊົນປະຕິວັດລາວ ໃນການນຳພາການຕໍ່ສູ້ກູ້ຊາດ. ພ້ອມນັ້ນຍັງໄດ້ເນັ້ນເຖິງບົດບາດອັນສຳຄັນຂອງປະທານໄກສອນ ພົມວິຫານ, ຜູ້ນຳທີ່ແສນເຄົາລົບຮັກຂອງປວງຊົນລາວທັງຊາດ ທີ່ໄດ້ນຳພາປວງຊົນລາວບັນດາເຜົ່າລຸກຮືຂຶ້ນຕໍ່ສູ້ ຈົນສາມາດສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຂຶ້ນຢ່າງສະຫງ່າຜ່າເຜີຍໃນວັນທີ 2 ທັນວາ ປີ 1975. ໃນຕອນທ້າຍຍັງມີພິທີປະດັບຫຼຽນກາລະນຶກ 50 ປີ ວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃຫ້ພະນັກງານປະຈຳການ 365 ທ່ານ ແລະ ພະນັກງານອາວຸໂສບຳນານ 290 ທ່ານ, ລວມທັງໝົດ 655 ທ່ານ ທີ່ມີຜົນງານຄຸນງາມຄວາມດີ, ໄດ້ອຸທິດເຫື່ອແຮງ ແລະ ສະຕິປັນຍາ ເຂົ້າໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ເວົ້າລວມ, ເວົ້າສະເພາະໃນຂົງເຂດວັດທະນະທຳ ແລະ ທ່ອງທ່ຽວ ຕະຫຼອດ 50 ປີຜ່ານມາ. ລາວອາແຊກໄບຊານ ຫາລືດ້ານການເມືອງຄັ້ງປະຖົມມະລຶກ. ກອງປະຊຸມປຶກສາຫາລືດ້ານການເມືອງຄັ້ງປະຖົມມະລຶກ ລະຫວ່າງກະຊວງການຕ່າງປະເທດລາວອາແຊກໄບຊານ ຈັດຂຶ້ນໃນວັນທີ 8 ທັນວາ ປີ 2025 ທີ່ນະຄອນຫຼວງວຽງຈັນ ໂດຍການເປັນປະທານຮ່ວມຂອງທ່ານ ໄມທອງ ທຳມະວົງສາ ຮອງລັດຖະມົນຕີກະຊວງການຕ່າງປະເທດລາວ ແລະ ທ່ານ ເອລນຸສ ມາມາດົບ ຮອງລັດຖະມົນຕີກະຊວງການຕ່າງປະເທດອາແຊກໄບຊານ, ມີພາກສ່ວນທີ່ກ່ຽວຂ້ອງທັງສອງຝ່າຍເຂົ້າຮ່ວມ. ໃນໂອກາດນີ້, ທ່ານ ໄມທອງ ທຳມະວົງສາ ໄດ້ສະແດງຄວາມຍິນດີຕ້ອນຮັບອັນອົບອຸ່ນ ແລະ ຕີລາຄາສູງຕໍ່ການເດີນທາງມາຢ້ຽມຢາມເຮັດວຽກຢູ່ລາວຄັ້ງນີ້ຂອງຄະນະຜູ້ແທນອາແຊກໄບຊານ, ເຊິ່ງເປັນຂີດໝາຍອັນສຳຄັນ ປະກອບສ່ວນເຂົ້າໃນການເສີມຂະຫຍາຍການພົວພັນຮ່ວມມືຂອງສອງປະເທດ ແລະ ມີຂຶ້ນໃນທ່າມກາງທີ່ສອງປະເທດພວມຮ່ວມກັນສະເຫຼີມສະຫຼອງວັນສ້າງຕັ້ງສາຍພົວພັນການທູດລະຫວ່າງລາວອາແຊກໄບຊານຄົບຮອບ 30 ປີ, ເຊິ່ງການພົບປະຄັ້ງນີ້ ສອງຝ່າຍໄດ້ຮ່ວມກັນທົບທວນຄືນ ແລະ ຕີລາຄາສະພາບການພົວພັນຮ່ວມມືລະຫວ່າງສອງປະເທດໃນຜ່ານມາ, ພ້ອມທັງປຶກສາຫາລື ແລະ ແລກປ່ຽນຄຳຄິດຄຳເຫັນກ່ຽວກັບການຮ່ວມມືສອງຝ່າຍ, ຫຼາຍຝ່າຍ ແລະ ການຮ່ວມມືໃນຂົງເຂດຕ່າງໆ ທີ່ສອງຝ່າຍມີຄວາມສົນໃຈຮ່ວມກັນ. ສອງຝ່າຍໄດ້ຕີລາຄາສູງຕໍ່ການພົວພັນຮ່ວມມືລະຫວ່າງສອງປະເທດ, ເຊິ່ງນັບຕັ້ງແຕ່ລາວອາແຊກໄບຊານສ້າງຕັ້ງສາຍພົວພັນການທູດນຳກັນໃນວັນທີ 22 ພຶດສະພາ ປີ 1995 ເປັນຕົ້ນມາ. ສອງປະເທດສືບຕໍ່ຮັກສາສາຍພົວພັນມິດຕະພາບ ແລະ ການຮ່ວມມືອັນດີພິເສດ. ປີ 2025 ສອງປະເທດໄດ້ຮ່ວມກັນສະເຫຼີມສະຫຼອງຄົບຮອບ 30 ປີ ແຫ່ງການສ້າງຕັ້ງສາຍພົວພັນການທູດນຳກັນ. ສອງຝ່າຍຍັງຕີລາຄາສູງຕໍ່ໝາກຜົນການພົບປະລະຫວ່າງທ່ານ ທອງລຸນ ສີສຸລິດ ປະທານປະເທດລາວ ແລະ ທ່ານ ອິວຣາມ ອາລີເຢບ ປະທານາທິບໍດີອາເຊີໄບຊານ ໃນໂອກາດເຂົ້າຮ່ວມກອງປະຊຸມສຸດຍອດບຣິກ ໃນເດືອນຕຸລາປີ 2024 ທີ່ເມືອງກາຊານ ສະຫະພາບຣັດເຊຍ, ເຊິ່ງເປັນຂີດໝາຍອັນສຳຄັນຕໍ່ການໝາຍໝັ້ນອັນແຮງກ້າທາງດ້ານການເມືອງ ໃນການເພີ່ມທະວີຮັດແໜ້ນການພົວພັນຮ່ວມມືສອງຝ່າຍໃນຂົງເຂດຕ່າງໆ, ລວມທັງການກ້າວໄປສູ່ການຈັດກອງປະຊຸມປຶກສາຫາລືທາງດ້ານການເມືອງລະຫວ່າງສອງກະຊວງການຕ່າງປະເທດລາວ-ອາເຊີໄບຊານ ຄັ້ງປະຖົມມະລຶກນີ້ ກໍແມ່ນການຜັນຂະຫຍາຍຜົນຂອງການພົບປະດັ່ງກ່າວ. ກອງປະຊຸມໄດ້ປຶກສາຫາລື ແລະ ທົບທວນຄືນການພົວພັນຮ່ວມມືໃນດ້ານຕ່າງໆ ເປັນຕົ້ນ ການພົວພັນຮ່ວມມືທາງດ້ານການເມືອງ, ການຮ່ວມມືລະຫວ່າງສອງພັກການເມືອງ, ການຮ່ວມມືທາງດ້ານລັດຖະສະພາ, ດ້ານເສດຖະກິດ, ການຄ້າ ແລະ ການລົງທຶນ, ການທ່ອງທ່ຽວ, ການສຶກສາ, ລວມເຖິງວຽກງານການເກັບກູ້ລະເບີດບໍ່ທັນແຕກ, ເຊິ່ງສອງປະເທດໄດ້ໃຫ້ຄວາມສຳຄັນຕໍ່ວຽກງານດັ່ງກ່າວ, ເນື່ອງຈາກເປັນປະເທດທີ່ໄດ້ຮັບຜົນກະທົບຈາກລະເບີດຄືກັນ. ນອກນີ້, ສອງຝ່າຍໄດ້ປຶກສາຫາລື ແລະ ແລກປ່ຽນຄຳຄິດຄຳເຫັນ ເພື່ອເສີມຂະຫຍາຍສາຍພົວພັນມິດຕະພາບ ແລະ ການຮ່ວມມືທີ່ເປັນມູນເຊື້ອອັນດີງາມລະຫວ່າງສອງປະເທດໃນຕໍ່ໜ້າ ໃຫ້ສືບຕໍ່ຂະຫຍາຍຕົວຍິ່ງຂຶ້ນ. ສອງຝ່າຍເຫັນດີສືບຕໍ່ໃຫ້ການຮ່ວມມື ແລະ ສະໜັບສະໜູນເຊິ່ງກັນແລະກັນໃນເວທີພາກພື້ນ ແລະ ສາກົນ, ພ້ອມທັງໄດ້ແລກປ່ຽນທັດສະນະຕໍ່ບັນຫາພາກພື້ນ ແລະ ສາກົນຈຳນວນໜຶ່ງທີ່ສອງຝ່າຍມີຄວາມສົນໃຈຮ່ວມກັນ. ໃນໂອກາດຢ້ຽມຢາມເຮັດວຽກຢູ່ລາວຄັ້ງນີ້, ທ່ານ ເອລສະນູດ ມາມາໂດບ ພ້ອມຄະນະຍັງໄດ້ເຂົ້າຢ້ຽມຄຳນັບທ່ານນາງ ສຸນທອນ ໄຊຍະຈັກ ຮອງປະທານສະພາແຫ່ງຊາດລາວ ໄດ້ເປັນເຈົ້າພາບງານລ້ຽງຮ່ວມກັບທ່ານ ທອງສະຫວັນ ພົມວິຫານ ລັດຖະມົນຕີກະຊວງການຕ່າງປະເທດ ເພື່ອສະເຫຼີມສະຫຼອງຄົບຮອບ 30 ປີ ແຫ່ງການສ້າງຕັ້ງສາຍພົວພັນການທູດລະຫວ່າງລາວ ແລະ ອາເຊີໄບຊານ, ພ້ອມທັງໄດ້ຢ້ຽມຢາມສະຖານທີ່ທ່ອງທ່ຽວທີ່ສຳຄັນຈຳນວນໜຶ່ງຢູ່ນະຄອນຫຼວງວຽງຈັນ. ເຜີຍແຜ່ຂະບວນການໂຄສະນາຂອງອາຊຽນເພື່ອຕ້ານການໃຊ້ຄວາມຮຸນແຮງທາງເພດ. ກອງປະຊຸມເຜີຍແຜ່ລະດັບຊາດ ຂະບວນການໂຄສະນາຂອງອາຊຽນເພື່ອຕ້ານການໃຊ້ຄວາມຮຸນແຮງທາງເພດ ຜ່ານທາງອອນລາຍ ໄດ້ຈັດຂຶ້ນໃນວັນທີ 8 ທັນວາ ປີ 2025 ທີ່ນະຄອນຫຼວງວຽງຈັນ ພາຍໃຕ້ຫົວຂໍ້ ຮ່ວມແຮງຮ່ວມໃຈ ເພື່ອຢຸດຄວາມຮຸນແຮງຕໍ່ແມ່ຍິງ ແລະ ເດັກຍິງທຸກຄົນ ຜ່ານທາງດິຈິຕອນ ໂດຍການເປັນປະທານຂອງທ່ານນາງ ພັນຈິນດາ ເລັງສະຫວັດ ຮອງປະທານສູນກາງຄະນະບໍລິຫານງານສະຫະພັນແມ່ຍິງລາວ, ຮອງປະທານຄະນະກຳມາທິການແຫ່ງຊາດເພື່ອຄວາມກ້າວໜ້າຂອງແມ່ຍິງ, ແມ່ ແລະ ເດັກ, ມີທ່ານ ແກ້ວວິສຸກ ໂສລະພົມ ຮອງລັດຖະມົນຕີກະຊວງເຕັກໂນໂລຊີ ແລະ ການສື່ສານ ແລະ ທ່ານ ບັກດິຍໍ ກາດີ ຜູ້ຕາງໜ້າອົງການສະຫະປະຊາຊາດ ກອງທຶນສຳລັບປະຊາກອນປະຈຳລາວ, ມີບັນດາຜູ້ຕາງໜ້າຈາກກະຊວງ, ອົງການຄູ່ຮ່ວມພັດທະນາ, ອົງການຈັດຕັ້ງສາກົນ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງ ແບບເຊິ່ງໜ້າ ແລະ ອອນລາຍເຂົ້າຮ່ວມ. ໃນພິທີ, ທ່ານນາງ ພັນຈິນດາ ເລັງສະຫວັດ ກ່າວວ່າ, ກອງປະຊຸມການເຜີຍແຜ່ລະດັບຊາດ ຂະບວນການໂຄສະນາຂອງອາຊຽນ ເພື່ອຕ້ານການໃຊ້ຄວາມຮຸນແຮງທາງເພດ ຜ່ານທາງອອນລາຍຄັ້ງນີ້ ຈັດຂຶ້ນໃນໂອກາດ 16 ວັນແຫ່ງການລະນຶກວັນສາກົນເພື່ອລຶບລ້າງຄວາມຮຸນແຮງຕໍ່ແມ່ຍິງ 25 ພະຈິກ, ເຊິ່ງຫົວຂໍ້ປີ 2025 ແມ່ນຮ່ວມແຮງຮ່ວມໃຈກັນ ເພື່ອຢຸດການໃຊ້ຄວາມຮຸນແຮງຜ່ານທາງດິຈິຕອນຕໍ່ແມ່ຍິງ ແລະ ເດັກຍິງ ເປັນຫົວຂໍ້ທີ່ສຳຄັນ, ໂດຍສະເພາະໃນຂະນະທີ່ໃນໂລກ ກໍຄືໃນຂົງເຂດອາຊຽນ ແລະ ປະເທດລາວ ພວມປະເຊີນໜ້າກັບສິ່ງທ້າທາຍ ທັງໃນຮູບແບບເກົ່າ ແລະ ຮູບແບບໃໝ່ ທີ່ມາພ້ອມກັບຄວາມກ້າວໜ້າດ້ານດິຈິຕອນ. ຄວາມຮຸນແຮງຕໍ່ແມ່ຍິງ ກໍຄືເດັກຍິງ ສາມາດເກີດຂຶ້ນໄດ້ທຸກເວລາ ໃນທຸກສະຖານທີ່ ໂດຍບໍ່ຈຳແນກຊັ້ນວັນນະ, ເຊື້ອຊາດ, ສາສະໜາ, ວັດທະນະທຳ, ຖານະໃນສັງຄົມ ແລະ ລະດັບການສຶກສາ. ແມ່ຍິງເປັນກຸ່ມສ່ຽງກວ່າໝູ່ ແມ່ນແມ່ຍິງທີ່ທຸກຍາກ, ແມ່ຍິງຢູ່ຊົນນະບົດ, ແມ່ຍິງຊົນເຜົ່າ, ແຮງງານເຄື່ອນຍ້າຍ, ແມ່ຍິງທີ່ຢູ່ໃນສະຖານທີ່ກັກຂັງ, ແມ່ຍິງພິການ, ເດັກຍິງ, ແມ່ຍິງທີ່ມີອາຍຸສູງ ຫຼື ແມ່ຍິງ ອົບພະຍົບທີ່ຖືກສົ່ງກັບປະເທດໃນເຂດທີ່ມີການປະທະກັນທາງດ້ານອາວຸດ. ອີງຕາມການສຶກສາຂອງສາກົນເຫັນວ່າໃນທົ່ວໂລກມີແມ່ຍິງໜຶ່ງໃນສາມຄົນເຄີຍຖືກຄວາມຮຸນແຮງ, ສ່ວນຢູ່ໃນປະເທດລາວ ມີກໍລະນີສຶກສາເຫັນວ່າແມ່ຍິງ30%ໄດ້ບອກວ່າເຄີຍຖືກຄວາມຮຸນແຮງຢ່າງໜ້ອຍໜຶ່ງໃນສາມປະເພດຄວາມຮຸນແຮງໃນໄລຍະຊ່ວງຊີວິດ ທາງຮ່າງກາຍ, ທາງເພດ ແລະ ທາງຈິດໃຈ. ຄວາມຮຸນແຮງຕໍ່ແມ່ຍິງ ແລະ ເດັກຍິງ ບໍ່ວ່າຈະເປັນທາງດ້ານຮ່າງກາຍ, ຈິດໃຈ, ເສດຖະກິດ ຫຼື ດິຈິຕອນ ເປັນການລະເມີດສິດທິໂດຍພື້ນຖານຂອງແມ່ຍິງ ແລະ ເດັກຍິງ, ເປັນການສ້າງຄວາມບໍ່ປອດໄພ, ຈຳກັດທາງເລືອກ ແລະ ຈຳກັດຄວາມສາມາດໃນການເຄື່ອນໄຫວຂອງເຂົາເຈົ້າ, ເປັນສິ່ງກີດຂວາງການພັດທະນາ. ຄວາມຮຸນແຮງຕໍ່ແມ່ຍິງ ແລະ ເດັກຍິງ. ກອງປະຊຸມຄັ້ງນີ້ເປັນການຜັນຂະຫຍາຍເຂົ້າສູ່ຂະບວນການໂຄສະນາຂອງລາວ, ເຊິ່ງສະແດງໃຫ້ເຫັນເຖິງຄວາມມຸ່ງຫວັງໃນການສ້າງພື້ນທີ່ດິຈິຕອນທີ່ປອດໄພກວ່າ ແລະ ເປັນປະໂຫຍດຍິ່ງຂຶ້ນ. ພ້ອມນີ້ຜູ້ເຂົ້າຮ່ວມໄດ້ຮັບຟັງການນຳສະເໜີກ່ຽວກັບຂະບວນການໂຄສະນາຂອງອາຊຽນ ເພື່ອຕ້ານການໃຊ້ຄວາມຮຸນແຮງຜ່ານທາງອອນລາຍ, ທາງເພດ, ເອກະສານ ແລະ ວິດີໂອ, ໄດ້ຮ່ວມກັນປຶກສາຫາລື ແລກປ່ຽນຄຳຄິດຄຳເຫັນຕື່ມອີກ. ສົ່ງເສີມການລົງທຶນຍົກລະດັບຮອບດ້ານນິຄົມອຸດສາຫະກຳອາຊີໂປຕຣາສ. ກອງປະຊຸມປະຊາສຳພັນສົ່ງເສີມການລົງທຶນທີ່ຍົກລະດັບຮອບດ້ານຂອງນິຄົມອຸດສາຫະກຳອາຊີໂປຕຣາສ ຈັດຂຶ້ນໃນວັນທີ 6 ທັນວາ 2025 ທີ່ນະຄອນເຊິນເຈິນ ສາທາລະນະລັດປະຊາຊົນຈີນ, ມີທ່ານ ມາໄລທອງ ກົມມະສິດ ລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ, ມີທ່ານ ວັນໄຊ ຜ່ອງສະຫວັນ ເຈົ້າແຂວງຄຳມ່ວນ, ມີທ່ານ ທອງລີ ສີສຸລິດ ເລຂາຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວ, ມີທ່ານ ບຸນເຖິງ ດວງສະຫວັນ ຮອງປະທານຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນ, ທ່ານ ໄຊຊະນະ ສິດທິພອນ ຮອງລັດຖະມົນຕີກະຊວງເຕັກໂນໂລຊີ ແລະ ການສື່ສານ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີ ທ່ານ ມາໄລທອງ ກົມມະສິດ ກ່າວວ່າ ເກືອໂປຕາສບໍ່ພຽງແຕ່ເປັນຊັບພະຍາກອນແຮ່ທາດເທົ່ານັ້ນ, ແຕ່ຍັງເປັນບຸລິມະສິດຂອງຊາດ ແລະ ເປັນພື້ນຖານຂອງຍຸດທະສາດການຫັນປ່ຽນອຸດສາຫະກຳຂອງປະເທດ. ເປົ້າໝາຍບໍ່ພຽງແຕ່ແມ່ນການຂຸດຄົ້ນ ແລະ ສົ່ງອອກເທົ່ານັ້ນ, ແຕ່ຍັງແມ່ນການຫັນປ່ຽນຊັບພະຍາກອນທີ່ສຳຄັນນີ້ໃຫ້ກາຍເປັນຜະລິດຕະພັນອຸດສາຫະກຳທີ່ມີມູນຄ່າເພີ່ມສູງ, ສ້າງວຽກເຮັດງານທຳເພີ່ມລາຍຮັບ, ສ້າງພື້ນຖານໂຄງລ່າງທີ່ທັນສະໄໝ ແລະ ປັບປຸງສະຫວັດດີການທາງສັງຄົມໃຫ້ປະເທດ. ເພື່ອບັນລຸວິໄສທັດໃຫ້ກາຍເປັນຄວາມຈິງ, ລັດຖະບານໄດ້ປະກາດດຳລັດວ່າດ້ວຍນິຄົມອຸດສາຫະກຳທີ່ມີຄວາມໝາຍເປັນສິລາຈາລຶກໃນປີນີ້, ໂດຍໄດ້ສ້າງຕັ້ງຂອບນະໂຍບາຍສົ່ງເສີມທີ່ໜ້າສົນໃຈ ແລະ ມີກຳລັງແຮງແຂ່ງຂັນທີ່ສຸດໃນລາວ, ນອກເໜືອໄປຈາກນະໂຍບາຍສົ່ງເສີມພິເສດດ້ານອາກອນຕ່າງໆ, ນິຄົມອຸດສາຫະກຳອາຊີໂປຕາສຍັງໄດ້ຮັບຜົນປະໂຫຍດຈາກທີ່ຕັ້ງທີ່ເປັນເອກະລັກສະເພາະຂອງມັນຢູ່ແຂວງຄຳມ່ວນ. ລັດຖະບານບໍ່ພຽງແຕ່ກໍ່ສ້າງນິຄົມອຸດສາຫະກຳເທົ່ານັ້ນ, ແຕ່ຍັງສ້າງເປັນສູນກາງດ້ານໂລຈິສຕິກຍຸດທະສາດ ຢູ່ຈຸດຕັດກັນຂອງແລວເສດຖະກິດຕາເວັນອອກຕາເວັນຕົກ. ໂຄງການທາງລົດໄຟໃໝ່ທີ່ກຳລັງຈະກໍ່ສ້າງຈະເຊື່ອມຕໍ່ໂດຍກົງກັບພາກຕາເວັນອອກສຽງເໜືອຂອງປະເທດໄທ, ພາກກາງຂອງປະເທດລາວ ແລະ ທ່າເຮືອນ້ຳເລິກ ຫວຸງອ່າງຂອງຫວຽດນາມ. ດັ່ງນັ້ນ, ຈຶ່ງສ້າງເປັນແລວທາງການຄ້າ, ການຂົນສົ່ງຫຼາຍຮູບແບບທີ່ລຽບງ່າຍຈາກຈຸດໃຈກາງຂອງອາຊຽນໄປສູ່ຕະຫຼາດໂລກ. ດັ່ງນັ້ນ, ຈຶ່ງເຊື້ອເຊີນນັກທຸລະກິດ ແລະ ນັກລົງທຶນຈີນໃຫ້ມາລົງທຶນ ແລະ ພັດທະນາໃນລາວດ້ວຍຄວາມກະຕືລືລົ້ນ ແລະ ຮັກສາສິ່ງແວດລ້ອມ, ເຊິ່ງລັດຖະບານລາວຈະເຮັດວຽກຮ່ວມກັບນັກທຸລະກິດ ແລະ ນັກລົງທຶນ ເພື່ອບັນລຸຕ່າງຝ່າຍຕ່າງມີຜົນປະໂຫຍດໃນສາຍພົວພັນຄູ່ຮ່ວມມືຍຸດທະສາດຮອບດ້ານ. ເຊິ່ງທ່ານນາງ ຫຼິວ ປິງຢຽນ ປະທານບໍລິສັດ ອາຊີໂປຕາສສາກົນ ກ່າວວ່າ, ປັດຈຸບັນໂຄງການສົ່ງເສີມການລົງທຶນໄລຍະ 1 ຂອງນິຄົມອຸດສາຫະກຳອາຊີໂປຕາສ ໄດ້ຈັດຕັ້ງປະຕິບັດ ແລະ ດຳເນີນການຜະລິດຢ່າງຕໍ່ເນື່ອງ. ບັນດາວິສາຫະກິດທີ່ມີຄຸນນະພາບໃນແຖວໜ້າໄດ້ເຂົ້າມາເຕົ້າໂຮມໃນນິຄົມອຸດສາຫະກຳຢ່າງວ່ອງໄວ ແລະ ຜົນສະທ້ອນທາງບວກຈາກການລວມຕົວຂອງກຸ່ມອຸດສາຫະກຳປາກົດໃຫ້ເຫັນເປັນກ້າວໆ. ຜົນສຳເລັດເຫຼົ່ານີ້ມາຈາກການເອົາໃຈໃສ່ ແລະ ສະໜັບສະໜູນໃນໄລຍະຍາວຂອງພາກລັດຂັ້ນສູນກາງ ແລະ ຂັ້ນແຂວງ ແລະ ບັນດາການນຳທຸກຂັ້ນ. ໃນອະນາຄົດ, ບໍລິສັດມຸ່ງໝັ້ນທີ່ຈະຮ່ວມມືກັນກັບລັດຖະບານ ແລະ ປະຊາຊົນລາວ ເຕົ້າໂຮມຊັບພະຍາກອນທີ່ມີປະໂຫຍດສູງສຸດຢ່າງຕໍ່ເນື່ອງ, ນຳສະເໜີວິສາຫະກິດທີ່ດີທີ່ສຸດ ແລະ ໃຫ້ການສະໜັບສະໜູນທີ່ສົມບູນແບບທີ່ສຸດ ເພື່ອສ້າງນິຄົມອຸດສາຫະກຳອາຊີໂປຕາສ ໃຫ້ກາຍເປັນກຸ່ມອຸດສາຫະກຳເຄມີເກືອໂປຕາສລະດັບສູງ ທີ່ມີກຳລັງແຮງແຂ່ງຂັນສູງໃນພາກພື້ນອາຊຽນ, ຊຸກຍູ້ການຫັນເປັນອຸດສາຫະກຳຂອງລາວ ແລະ ເພີ່ມແຮງກະຕຸ້ນທີ່ແທ້ຈິງເຂົ້າໃນການພັດທະນາເສດຖະກິດຂອງລາວ ໃນທ່າມກາງການຫັນປ່ຽນ ແລະ ຍົກລະດັບຂອງລະບົບຕ່ອງໂສ້ອຸດສາຫະກຳທົ່ວໂລກ. 50 ປີ ປະເທດຊາດເຕີບໃຫຍ່ຂະຫຍາຍຕົວ ແລະ ພັດທະນາຢ່າງບໍ່ຢຸດຢັ້ງ. ເນື່ອງໃນໂອກາດວັນສ້າງຕັ້ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວຄົບຮອບ 50 ປີ ແລະ ວັນຄ້າຍວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ ໃນປີ 2025, ຫຼາຍພາກສ່ວນ, ຫຼາຍບຸກຄົນກໍໄດ້ອອກມາສະແດງຄວາມຮູ້ສຶກຂອງຕົນຕໍ່ວັນສຳຄັນດັ່ງກ່າວ ທີ່ເຫັນໄດ້ການພັດທະນາຂອງປະເທດຊາດຕະຫຼອດ 50 ປີຜ່ານມາ ພາຍໃຕ້ການຊີ້ນຳນຳພາອັນສະຫຼາດສ່ອງໃສຂອງພັກປະຊາຊົນປະຕິວັດລາວ. ທ່ານ ຄຳຫຼ້າ ດວງພະສຸກ ປະທານບໍລິສັດດວງພະສຸກ ກໍ່ສ້າງສ້ອມແປງຂົວທາງ ເຄຫາສະຖານ ແລະ ຊົນລະປະທານຈຳກັດຜູ້ດຽວ ໄດ້ໃຫ້ສຳພາດໃນວັນທີ 28 ພະຈິກ 2025 ທີ່ຜ່ານມາວ່າ, ຂ້າພະເຈົ້າໃນນາມຕາງໜ້າບໍລິສັດກໍຄືຜູ້ປະກອບການຜູ້ໜຶ່ງ ເຫັນວ່າຕະຫຼອດ 50 ປີຜ່ານມາ, ປະເທດຊາດໄດ້ເຕີບໃຫຍ່ຂະຫຍາຍຕົວ ແລະ ພັດທະນາຂຶ້ນຢ່າງບໍ່ຢຸດຢັ້ງ, ໂດຍສະເພາະກ່ຽວກັບແນວທາງນະໂຍບາຍຂອງພັກລັດໃນແຜນການພັດທະນາເສດຖະກິດສັງຄົມ, ກໍຄືການພັດທະນາຫັນປ່ຽນຕາມແນວທາງນະໂຍບາຍຂອງພັກໃນໄລຍະໃໝ່ນັ້ນ, ພັກລັດໄດ້ນຳພາປະຊາຊົນຫຼຸດພົ້ນອອກຈາກຄວາມທຸກຍາກເທື່ອລະກ້າວ, ສະແດງອອກການສ້າງສາພັດທະນາປະເທດຊາດໃນໄລຍະໃໝ່. ພັກລັດໄດ້ເອົາໃຈໃສ່ຕໍ່ການພັດທະນາພື້ນຖານໂຄງລ່າງ, ເຮັດໃຫ້ຊີວິດການເປັນຢູ່ຂອງປະຊາຊົນນັບມື້ໄດ້ຮັບການແກ້ໄຂປັບປຸງດີຂຶ້ນເລື້ອຍໆ. ຄວາມໝັ້ນຄົງ, ປ້ອງກັນຊາດ, ປ້ອງກັນຄວາມສະຫງົບ, ມີສະຖຽນລະພາບທາງດ້ານການເມືອງ, ມີຄວາມສະຫງົບໂດຍພື້ນຖານ, ດ້ານວັດທະນະທຳສັງຄົມໄດ້ຂະຫຍາຍຕົວຢ່າງກວ້າງຂວາງ, ໂດຍສະເພາະສາທາລະນະສຸກ ແລະ ການສຶກສາໄດ້ພັດທະນາຂຶ້ນເປັນກ້າວໆ. ນອກຈາກນີ້, ພັກລັດຍັງໄດ້ຫັນປ່ຽນການພັດທະນາໂດຍຫຼາຍຮູບຫຼາຍສີໃນການພັດທະນາສ້າງສາປະເທດຊາດ ເພື່ອເຮັດໃຫ້ປະຊາຊົນຢູ່ດີກິນດີ, ເຊິ່ງສະແດງອອກການພັດທະນາໃນໄລຍະໃໝ່ ເຫັນວ່າຫຼາຍວຽກງານ, ຫຼາຍຂະແໜງການມີການກ້າວໜ້າຢ່າງກ້າວກະໂດດຂຶ້ນ, ເປັນຕົ້ນ ສະແດງອອກເສັ້ນທາງຄົມມະນາຄົມຂົນສົ່ງທາງບົກ, ທາງອາກາດ, ມີທາງລົດໄຟລະດັບສາກົນ ແລະ ມີທາງດ່ວນ ໄດ້ເປັນໃບໜ້າໃໝ່ທີ່ບໍ່ເຄີຍມີມາໃນປະຫວັດສາດຂອງຊາດເຮົາ. ເປັນໂຄງການທີ່ທຽບອັນດັບອາຊຽນ ກໍຄືລະດັບໂລກ. ເປັນການເອກອ້າງທະນົງໃຈ ຍ້ອນພັກລັດເຮົາໄດ້ເອົາໃຈໃສ່ຕໍ່ກັບການພັດທະນາສ້າງສາປະເທດຊາດ. ທັງໝົດນີ້ຍ້ອນພັກລັດຍາມໃດກໍເຫັນໄດ້ຄວາມສຳຄັນຕໍ່ຊີວິດການເປັນຢູ່ຂອງປະຊາຊົນຢ່າງບໍ່ຢຸດຢັ້ງ. ນອກຈາກນີ້ແລ້ວ, ພັກລັດຍັງໄດ້ເອົາໃຈໃສ່ພົວພັນຮ່ວມມືກັບສາກົນຢ່າງກວ້າງຂວາງ ແລະ ເຮັດໃຫ້ການຮ່ວມມືໄດ້ຮັບການພັດທະນາລະດັບສາກົນ. ປະເທດເຮົາຢືນຢູ່ໃນເວທີຂອງໂລກ ເປັນການສະແດງເຖິງຜົນງານ ແລະ ຄຸນງາມຄວາມດີອັນສະຫຼາດສ່ອງໃສຂອງພັກລັດ, ໂດຍພາຍໃຕ້ການຊີ້ນຳນຳພາຂອງພັກປະຊາຊົນປະຕິວັດລາວເປັນແກນນຳ, ພວກເຮົາສາມາດຕັດສິນໄດ້ທຸກໄຊຊະນະເປັນກ້າວໆມາ. ນີ້ແມ່ນຜົນງານອັນຍິ່ງໃຫຍ່ ແລະ ຜົນງານອັນລ້ຳເລີດ, ເອກອ້າງທະນົງໃຈຂອງປວງຊົນລາວທັງຊາດຕະຫຼອດ 50 ປີຜ່ານມາ. ສຳລັບບໍລິສັດດວງພະສຸກກໍ່ສ້າງຈຳກັດຜູ້ດຽວ ໃນຕະຫຼອດຜ່ານມາໄດ້ເອົາໃຈໃສ່ເຮັດໜ້າທີ່ຂອງຕົນເຂົ້າໃນການປະກອບສ່ວນສ້າງສາພັດທະນາປະເທດຊາດ, ໂດຍສະເພາະວຽກງານກໍ່ສ້າງພື້ນຖານໂຄງລ່າງ, ບໍລິສັດໄດ້ໄວ້ວາງໃຈໃຫ້ຮັບເໝົາກໍ່ສ້າງໂຄງການປະຫວັດສາດມີຜົນສຳເລັດ ເປັນຕົ້ນໂຄງການກໍ່ສ້າງອະນຸສອນສະຖານກອງຮ້ອຍລາຊະວົງ. ຈຸດປະກາດສ້າງຕັ້ງກອງຮ້ອຍລາຊະວົງ ກໍຄືກອງທັບປະຊາຊົນລາວ ຢູ່ເມືອງຊຽງຄໍ້ ແຂວງຫົວພັນ, ສຳເລັດໂຄງການການກໍ່ສ້າງອະນຸສອນບັ້ນຮົບນ້ຳບາກ ຢູ່ເມືອງນ້ຳບາກ ແຂວງຫຼວງພະບາງ ແລະ ໂຄງການກໍ່ສ້າງອະນຸສອນສະຖານສີທອງວີລະຊົນແຫ່ງຊາດລາວຄົນທຳອິດ ຢູ່ບ້ານນາຫອຍປັງ ເມືອງສັງທອງ ນະຄອນຫຼວງວຽງຈັນ, ຈັດຕັ້ງປະຕິບັດສຳເລັດໄລຍະ 1 ປັດຈຸບັນສືບຕໍ່ກະກຽມໄລຍະ 2. ນອກນີ້, ບໍລິສັດຍັງເຮັດໂຄງການກໍ່ສ້າງຂະໜາດນ້ອຍ, ກາງ ແລະ ໃຫຍ່ໃນຂອບເຂດທົ່ວປະເທດ ສຳເລັດຫຼາຍກວ່າ 60 ໂຄງການ ແລະ ຈະສືບຕໍ່ປະກອບສ່ວນໃນການສ້າງສາພັດທະນາປະເທດຊາດຕໍ່ໄປເລື້ອຍໆ. ຄວາມເປັນມາຂອງກິລາຄົນພິການແຫ່ງຊາດ. ການແຂ່ງຂັນກິລາຄົນພິການໄດ້ເລີ່ມມີການເຄື່ອນໄຫວຈັດການແຂ່ງຂັນທົ່ວປະເທດນັບແຕ່ປີ 2012 ເປັນຕົ້ນມາ ຄື ການແຂ່ງຂັນກິລາຄົນພິການທົ່ວປະເທດຄັ້ງທີ 1 ປີ 2012 ມີຊື່ວ່າ ງານບຸນມະໂຫຼານກິລາຄົນພິການທົ່ວປະເທດ ຈັດຂຶ້ນໃນລະຫວ່າງວັນທີ 20 ຫາ 22 ມັງກອນ ປີ 2012 ທີ່ແຂວງຫຼວງພະບາງເປັນເຈົ້າພາບ, ປະກອບມີສອງປະເພດກິລາ ແລະ ມີກິລາສາທິດສາມປະເພດ, ຈັດຂຶ້ນພາຍຫຼັງສຳເລັດການຈັດງານມະຫະກຳກິລາແຫ່ງຊາດຄັ້ງທີ 9. ການແຂ່ງຂັນກິລາຄົນພິການທົ່ວປະເທດຄັ້ງທີ 2 ປີ 2015 ມີຊື່ວ່າ ງານບຸນມະໂຫຼານກິລາຄົນພິການທົ່ວປະເທດ ໃນລະຫວ່າງວັນທີ 22 ຫາ 31 ມັງກອນ 2015 ທີ່ແຂວງອຸດົມໄຊເປັນເຈົ້າພາບ. ການແຂ່ງຂັນປະກອບມີສາມປະເພດກິລາ ແລະ ມີກິລາສາທິດສາມປະເພດ, ຈັດຂຶ້ນພາຍຫຼັງສຳເລັດການຈັດງານມະຫະກຳກິລາແຫ່ງຊາດຄັ້ງທີ 10. ສ່ວນການແຂ່ງຂັນກິລາຄົນພິການແຫ່ງຊາດຄັ້ງທີ 3 ປີ 2023 ທີ່ແຂວງຊຽງຂວາງເປັນເຈົ້າພາບ, ຈັດຂຶ້ນພາຍຫຼັງສຳເລັດການຈັດງານມະຫະກຳກິລາແຫ່ງຊາດຄັ້ງທີ 11 ໃນລະຫວ່າງວັນທີ 13 ຫາ 22 ທັນວາ 2022 ເຊິ່ງກຳນົດເອົາເຈັດປະເພດກິລາຈັດເຂົ້າໃນການແຂ່ງຂັນ ແລະ ດຳເນີນການແຂ່ງຂັນໃນລະຫວ່າງວັນທີ 14 ຫາ 18 ກຸມພາ 2023. ນອກຈາກນັ້ນ, ການເຄື່ອນໄຫວຢູ່ພາຍໃນປະເທດແລ້ວ, ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແມ່ນໜຶ່ງໃນບັນດາປະເທດທີ່ໄດ້ເຂົ້າເປັນສະມາຊິກກິລາຄົນພິການໃນລະດັບອາຊຽນ ປີ 2001, ທະວີບອາຊີ ປີ 2010, ລະດັບສາກົນໃນປີ 2000, ເຂົ້າເປັນສະມາຊິກປະເພດຄົນພິການຕາ, ກິລາຕາບອດ ປີ 2018, ເຂົ້າເປັນສະມາຊິກ 10 ປະເພດກິລາທີ່ຜ່ານການຮອງຮັບຈາກຄະນະກຳມະການພາຣາແລມປິກສາກົນ ແລະ ສະຫະພັນກິລາຄົນພິການລະດັບສາກົນໃນປີ 2020 ໂດຍການມີສ່ວນຮ່ວມ ແລະ ເຄື່ອນໄຫວວຽກງານຕ່າງໆໃນອາຊຽນ ແລະ ສາກົນ. ນຳພານັກກິລາຄົນພິການລາວເຂົ້າຮ່ວມການແຂ່ງຂັນກິລາໃນລະດັບອະນຸພາກພື້ນ, ພາກພື້ນ ແລະ ສາກົນ, ສາມາດຍາດໄດ້ຫຼຽນຄຳ, ຫຼຽນເງິນ, ຫຼຽນທອງ, ສ້າງກຽດ ແລະ ຊື່ສຽງມາສູ່ປະເທດຊາດຂອງພວກເຮົາ. ພິເສດການເຂົ້າຮ່ວມງານແຂ່ງຂັນກິລາຄົນພິການອາຊຽນພາຣາເກມ ຄັ້ງທີ 3 ທີ່ປະເທດອິນໂດເນເຊຍໃນປີ 2018 ເຊິ່ງມີ 48 ປະເທດສະມາຊິກເຂົ້າຮ່ວມການແຂ່ງຂັນ. ໃນນັ້ນ, ນັກກິລາຍົກນ້ຳໜັກຄົນພິການລາວລຸ້ນ 49 ກິໂລ ສາມາດແຂ່ງຂັນໄດ້ໜຶ່ງຫຼຽນຄຳ, ເຊິ່ງເປັນຫຼຽນປະຫວັດສາດໃຫ້ແກ່ວົງການກິລາຄົນພິການລາວ. ຕໍ່ໄປ, ເຊີນທ່ານຕິດຕາມຮັບຟັງຂ່າວຕ່າງປະເທດ. ຫວຽດນາມຕ້ອນຮັບນັກທ່ອງທ່ຽວສາກົນ 19 ລ້ານກວ່າເທື່ອຄົນ. ວິທະຍຸກະຈາຍສຽງຫວຽດນາມລາຍງານໃນວັນທີ 7 ທັນວາຜ່ານມາ, ໂຕເລກຈາກກົມສະຖິຕິກະຊວງການເງິນຫວຽດນາມໃຫ້ຮູ້ວ່າ ໃນເດືອນພະຈິກປີ 2025 ຍອດຈຳນວນນັກທ່ອງທ່ຽວສາກົນຫວຽດນາມບັນລຸ 19.1 ລ້ານເທື່ອຄົນ, ເພີ່ມຂຶ້ນ 20.9 ລ້ານ ເມື່ອທຽບໃສ່ໄລຍະດຽວກັນຂອງປີ 2024. ນີ້ແມ່ນຕົວເລກສູງສຸດນັບແຕ່ກ່ອນມາຮອດປັດຈຸບັນ. ຂ່າວຍັງລະບຸຕື່ມອີກວ່າ, ຕາມບົດລາຍງານລ່າສຸດຂອງອົງ ການທ່ອງທ່ຽວສະຫະປະຊາຊາດ, ການຟື້ນຟູຂອງຂະແໜງການທ່ອງທ່ຽວຫວຽດນາມ, ສ້າງຄວາມປະທັບໃຈໃນສະພາບພາກພື້ນອາຊີປາຊີຟິກ ຫາກໍຟື້ນຟູພຽງ90% ເມື່ອທຽບໃສ່ກ່ອນເກີດພະຍາດໂຄວິດ-19. ສະນັ້ນ, ລະດັບເຕີບໂຕຂອງການທ່ອງທ່ຽວຫວຽດນາມນອນໃນກຸ່ມສູງທີ່ສຸດໃນໂລກ ພ້ອມກັບຍີ່ປຸ່ນ. ກ່ຽວກັບຂອບຂະໜາດຕະຫຼາດ, ຈີນສືບຕໍ່ແມ່ນຕະຫຼາດມີແຂກທ່ອງທ່ຽວມາຢ້ຽມຢາມຫວຽດນາມຫຼາຍທີ່ສຸດໃນເດືອນພະຈິກ, ຖັດຈາກນັ້ນແມ່ນ ສ ເກົາຫຼີ, ໄຕ້ຫວັນ, ຈີນ, ສະຫະລັດອາເມລິກາ ຕາມລຳດັບ. 11 ເດືອນຂອງປີນີ້, ການນຳເຂົ້າ ແລະ ສົ່ງອອກສິນຄ້າຈັບຕ້ອງໄດ້ຂອງຈີນເພີ່ມຂຶ້ນ 3.6%. ຕາມຂ່າວຕ່າງປະເທດລາຍງານວ່າ, ອົງການດ່ານພາສີຈີນໄດ້ແຈ້ງໃຫ້ຮູ້ໃນວັນທີ 8 ທັນວາ ປີ 2025 ທີ່ຜ່ານມາ, ໃນ 11 ເດືອນຂອງປີນີ້, ການຄ້າສິນຄ້າທີ່ຈັບຕ້ອງໄດ້ຂອງຈີນໄດ້ຮັກສາການເຕີບໂຕ, ຍອດມູນຄ່າການນຳເຂົ້າ ແລະ ສົ່ງອອກສິນຄ້າທີ່ຈັບຕ້ອງໄດ້ມີເຖິງ 41,210 ຕື້ຢວນ, ເພີ່ມຂຶ້ນ 3.6% ເມື່ອທຽບໃສ່ໄລຍະດຽວກັນຂອງປີກາຍ. ໃນນັ້ນ, ສະເພາະເດືອນພະຈິກປີນີ້, ຄວາມໄວໃນການເຕີບໂຕຂອງການຄ້າກັບຕ່າງປະເທດຂອງຈີນໄດ້ເພີ່ມຂຶ້ນ, ມູນຄ່າການນຳເຂົ້າ ແລະ ສົ່ງອອກສິນຄ້າທີ່ຈັບຕ້ອງໄດ້ມີເຖິງ 3,900 ຕື້ຢວນ, ເພີ່ມຂຶ້ນ 4.1% ເມື່ອທຽບໃສ່ໄລຍະດຽວກັນຂອງປີກາຍ. ໃນນັ້ນ, ການສົ່ງອອກມີເຖິງ 2,350 ຕື້ຢວນ, ເພີ່ມຂຶ້ນ 5.7% ແລະ ການນຳເຂົ້າມີເຖິງ 1,550 ຕື້ຢວນ, ເພີ່ມຂຶ້ນ 1.7%. ຕໍ່ໄປ, ເຊີນທ່ານຕິດຕາມຮັບຟັງຂ່າວພະຍາກອນອາກາດ. ພະຍາກອນອາກາດປະຈຳວັນທີ 10 ທັນວາ ປີ 2025. ມວນອາກາດໜາວເຢັນຍັງປົກຄຸມຢູ່ທົ່ວທຸກພາກຂອງປະເທດລາວ ດ້ວຍກຳລັງປານກາງຫາແຮງ, ສົມທົບກັບກະແສລົມຕາເວັນອອກ, ຕາເວັນອອກສຽງເໜືອພັດປົກຄຸມ, ເຊິ່ງຈະເຮັດໃຫ້ອາກາດເຢັນຫາໜາວເຢັນຢູ່ທົ່ວໄປຢູ່ໃນແຕ່ລະພາກ. ສຳລັບແຂວງພາກເໜືອ, ແຂວງໄຊສົມບູນ ແລະ ເຂດພູພຽງບໍລິເວນ, ອາກາດຈະໜາວເຢັນຫາໜາວເຢັນຫຼາຍ, ພ້ອມມີໝອກໜາປົກຫຸ້ມໃນຕອນເຊົ້າ ແລະ ຈະມີຝົນຕົກໃນລະດັບຄ່ອຍຢູ່ບາງທ້ອງຖິ່ນ ແລະ ມີລົມພັດແຮງເປັນບາງໂອກາດຢູ່ແຂວງພາກກາງ ແລະ ພາກໃຕ້. ພະຍາກອນອາກາດແຕ່ເວລາ 7 ໂມງຂອງວັນທີ 10 ຫາເວລາ 2 ໂມງຂອງວັນທີ 11 ທັນວາ ປີ 2025. ພາກເໜືອດ້ານຕາເວັນອອກ, ຜົ້ງສາລີ, ຫົວພັນ ແລະ ຊຽງຂວາງ, ອາກາດໜາວເຢັນຫາໜາວເຢັນຫຼາຍ, ພ້ອມມີໝອກໜາປົກຫຸ້ມໃນຕອນເຊົ້າ ແລະ ຈະມີລົມພັດແຮງເປັນບາງໂອກາດຢູ່ບາງທ້ອງຖິ່ນ, ອຸນຫະພູມໃນລະຫວ່າງ 7 ຫາ 22 ອົງສາ. ພາກເໜືອດ້ານຕາເວັນຕົກ, ແຂວງຫຼວງນ້ຳທາ, ບໍ່ແກ້ວ, ອຸດົມໄຊ, ຫຼວງພະບາງ ແລະ ແຂວງໄຊຍະບູລີ, ອາກາດໜາວເຢັນ ພ້ອມມີໝອກໜາປົກຫຸ້ມຢູ່ບາງທ້ອງຖິ່ນໃນຕອນເຊົ້າ ແລະ ມີລົມພັດແຮງເປັນບາງໂອກາດ, ອຸນຫະພູມໃນລະຫວ່າງ 12 ຫາ 29 ອົງສາ. ນະຄອນຫຼວງວຽງຈັນ, ອາກາດເຢັນ ພ້ອມມີໝອກບາງປົກຫຸ້ມຢູ່ທົ່ວໄປໃນຕອນເຊົ້າ ແລະ ມີລົມພັດແຮງເປັນບາງໂອກາດ, ອຸນຫະພູມໃນລະຫວ່າງ 19 ຫາ 31 ອົງສາ. ພາກກາງ, ອາກາດເຢັນ ພ້ອມມີໝອກບາງປົກຫຸ້ມຢູ່ທົ່ວໄປ ແລະ ຈະມີຝົນຕົກໃນລະດັບຄ່ອຍຢູ່ບາງທ້ອງຖິ່ນ, ພ້ອມມີລົມພັດແຮງເປັນບາງໂອກາດ ຫຼື ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ 10% ຂອງພາກ, ອຸນຫະພູມໃນລະຫວ່າງ 16 ຫາ 30 ອົງສາ. ແຂວງໄຊສົມບູນ, ອາກາດໜາວເຢັນຫາໜາວເຢັນຫຼາຍ, ພ້ອມມີໝອກໜາປົກຫຸ້ມໃນຕອນເຊົ້າ ແລະ ຈະມີລົມພັດແຮງເປັນບາງໂອກາດ, ອຸນຫະພູມໃນລະຫວ່າງ 9 ຫາ 29 ອົງສາ. ພາກໃຕ້, ອາກາດເຢັນ, ພ້ອມມີໝອກບາງປົກຫຸ້ມຢູ່ທົ່ວໄປໃນຕອນເຊົ້າ ແລະ ຈະມີຝົນຕົກໃນລະດັບຄ່ອຍຢູ່ບາງທ້ອງຖິ່ນ, ພ້ອມມີລົມພັດແຮງເປັນບາງໂອກາດ ຫຼື ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ 20% ຂອງພາກ, ອຸນຫະພູມໃນລະຫວ່າງ 17 ຫາ 33 ອົງສາ. ສຳລັບເຂດພູພຽງບໍລິເວນ, ອາກາດໜາວເຢັນ, ພ້ອມມີໝອກໜາປົກຫຸ້ມໃນຕອນເຊົ້າ ແລະ ຈະມີຝົນຕົກໃນລະດັບຄ່ອຍຢູ່ບາງທ້ອງຖິ່ນ, ພ້ອມມີລົມພັດແຮງເປັນບາງໂອກາດ ຫຼື ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ 25% ຂອງພາກ, ອຸນຫະພູມໃນລະຫວ່າງ 10 ຫາ 24 ອົງສາ. ທີ່ທ່ານຮັບຟັງຜ່ານໄປນັ້ນກໍແມ່ນຂ່າວນະຄອນຫຼວງວຽງຈັນ. ທ່ານຜູ້ຟັງທີ່ເຄົາລົບ, ລາຍການຂ່າວພາກນີ້ໄດ້ສິ້ນສຸດລົງພຽງເທົ່ານີ້. ລີໂລ ເພັດສົມພູ ອ່ານ. ສະບາຍດີ. ຕັ້ງໜ້າຜັນຂະຫຍາຍມະຕິກອງປະຊຸມຜູ້ແທນອົງຄະນະພັກນະຄອນຫຼວງວຽງຈັນຄັ້ງທີ 8 ໃຫ້ປາກົດຜົນເປັນຈິງ.